າໃສ່ກໍບໍ່ຟັງນະພີ່ນ້ອງ. ຂາຍ ຍົກຕົວຢ່າງ ຂາຍໄດ້ເບິດ ຂາຍເບິດ. ໄປແລ້ວເມຍເຕະໜີ ບາດນີ້ພີ່ນ້ອງ ເມຍເຕະໜີ ສົມມຸດຫັ້ນນະ ຈະກັບມາຫາຕູ້ຄຳ ຕູ້ຄຳກໍມີຄອບຄົວແຫຼະ ເຮັດຈັ່ງໃດຊະບາດນີ້? ແນວນີ້ແຫຼະພີ່ນ້ອງເອີຍເນາະ ເພິ່ນຈຶ່ງວ່າຜູ້ເຖົ້າເພິ່ນເວົ້າເນາະ ວ່າໃດເນາະ. ແມ່ນ. ອັນນີ້ຄືກັນເນາະ ທາງອ້າຍເພິ່ນນີ້ ຕູ້ຄຳເບິ່ງນີ້ ລາວບໍ່ຂາຍດອກພີ່ນ້ອງເອີຍເນາະ ໜ້າຊິເປັນຂ່າວຈິງວ່າເນາະ. ແຄ່ເອົາຄຳເວົ້າຂອງລາວນີ້ມາລົງ ຫຼືວ່າມາອະທິບາຍໃຫ້ຟັງ ບໍ່ຈັກຕູ້ຄຳວ່າເນາະ. ແຕ່ວ່າເບິ່ງນ້ອງສົມຫວັງນີ້ ແມ່ນລາວຢາກໄປແທ້ເນາະ ຢາກໄປອາເມລິກາ ຢາກໄປເບິ່ງແທ້ເນາະ. ຫຼັງຈາກທີ່ອ້າຍລາວເວົ້າບໍ່ຂາຍປຸບ ນ້ອງສົມຫວັງກໍນິ່ງໄປສັກພັກໜຶ່ງພີ່ນ້ອງເນາະ ນິ່ງໄປສັກພັກໜຶ່ງ ວ່າລາວຕົວະ ວ່າລາວຫຍັງ ວ່າອັນນີ້ເນາະ. ເອົ້າ ຕາມທີ່ເຮົາໄດ້ເບິ່ງ ອັນນີ້ຕູ້ຄຳໄດ້ເບິ່ງກະ ຕູ້ຄຳວ່າ 50-50 ບາດນີ້ເນາະ ທີ່ອ້າຍລາວວ່າຂາຍໄປແລ້ວນະ. ຕູ້ຄຳບໍ່ເຊື່ອ 100 ບາດນີ້ພີ່ນ້ອງ ຕູ້ຄຳວ່າ 50-50 ໄປ ລາວຍັງບໍ່ຂາຍເບິດດອກພີ່ນ້ອງເນາະ. ຂ້ອຍເບິ່ງນີ້ບໍ່ຂາຍ ຂ້ອຍ ຄົນລະດັບນີ້ນີ້ ເນາະ. ໂອ້ ຄົນ ບາງເທື່ອລາວກໍອາດຊິລອງໃຈກໍມີ. ບາງເທື່ອແບບ ເພິ່ນຜ່ານຮ້ອນຜ່ານໜາວມາກ່ອນເຮົາແລ້ວ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີບ່າວໄຊເນາະ. ສະບາຍດີ. ມື້ນີ້ກໍເພິ່ນມານັ່ງລົມນຳ ນັ່ງຄຸຍກັນພີ່ນ້ອງເອີຍເນາະ. ເພາະວ່າຄືທີ່ຕູ້ຄຳເອົາລົງຄລິບໄປຫັ້ນແຫຼະພີ່ນ້ອງເອີຍເນາະ ກໍມີທັງ FC ຫຼືວ່າຫຼາຍໆຄົນໃຫ້ຄວາມຄິດເຫັນ ແລ້ວກໍຄອມເມັນກັນເຂົ້າມາແດ່ເນາະ. ມີຄອມເມັນໜຶ່ງທີ່ທຳໃຫ້ຕູ້ຄຳສົນໃຈເນາະພີ່ນ້ອງເນາະ. ກໍເລີຍຊິອອກມາຕອບ ຫຼືວ່ານັ່ງຄຸຍກັນເນາະ ນັ່ງຄຸຍໃຫ້ຟັງ ຫຼືວ່າອະທິບາຍ ຫຼືວ່າເວົ້າໃນການປົກຄອງໃນຂໍ້ທີ່ເພິ່ນຕົກລົງກັນໄວ້ໃນຜົວເມຍແຕ່ງງານນີ້ ວ່າມັນເປັນຈັ່ງໃດເນາະ. ເພິ່ນຄອມເມັນວ່າແນວນີ້ນະ ບ່າວໄຊ ວ່າ ເພິ່ນວ່າກົດໝາຍ ວ່າ ກົດໝາຍ ເວົ້າເຖິງກົດໝາຍບໍ່ດຽວນີ້? ກົດໝາຍທະບຽນສົມລົດ ປະເທດລາວບໍ່ມີ ເພິ່ນວ່າຫັ້ນນະ. ມັນຄືຢູ່ໄທ. ແມ່ນພີ່ນ້ອງເອີຍເນາະ ຢູ່ໄທນີ້ ຜົວເມຍນີ້ ເຖິງຊິປະຮ້າງກັນໄປ ໃຊ່ໄປເຮັດຫຍັງກໍແລ້ວແຕ່ ຊິໄປນອນກັບຜູ້ນັ້ນຜູ້ນີ້ກໍ ແລ້ວແຕ່ ແລ້ວແຕ່ ແຕ່ວ່າເອົາບໍ່ໄດ້. ເອົາເປັນລູກເປັນຜົວບໍ່ໄດ້ ຫຼືເອົາເປັນລູກເປັນເມຍບໍ່ໄດ້. ເພາະຫຍັງ? ເພາະວ່າໃບທະບຽນສົມລົດນີ້ຍັງບໍ່ໄດ້ຮ້າງຢ່າ. ແມ່ນ. ຍັງບໍ່ໄດ້ໄປເຊັນຢ່າກັນຫັ້ນນະ ເວົ້າງ່າຍຊະ. ແມ່ນໆ. ອັນນີ້ຈິງບໍ່ພີ່ນ້ອງ? ຕູ້ຄຳຮູ້ມານີ້ແມ່ນບໍ່? ຖືກຕ້ອງບໍ່ເນາະ? ຖ້າຖືກກະໂປດ FC ຊ່ວຍຊີ້ແນະ ແລ້ວກະໃຫ້ຄຳອະທິບາຍວ່າແມ່ນຫຼືບໍ່ແມ່ນເນາະ. ຕູ້ຄຳວ່າແມ່ນໄດ໋ພີ່ນ້ອງເນາະ. ແລະ ບາດນີ້ເພິ່ນໄດ້ວ່າບໍ່ຄືກັນເນາະ. ດຽວເຮົາຊິມາຕອບ ດຽວຕູ້ຄຳຈະບອກ FC ເນາະ ດຽວຈະຕອບ FC ວ່າມັນຄືກັນບໍ່ຄື. ດຽວຕູ້ຄຳຈະພາໄປເວົ້າເລື່ອງຄອມເມັນ ຫຼືໄປເວົ້າເຖິງຕົວນີ້ກ່ອນພີ່ນ້ອງເອີຍເນາະ. ທີ່ເພິ່ນຄອມເມັນມາວ່າ ທີ່ຕູ້ຄຳລົງຄລິບໄປວ່າ ເຫັນຂໍ້ຄວາມນັ້ນແລ້ວ ເຫັນຂ່າວນັ້ນແລ້ວ ດູໂຕນອ້າຍເພິ່ນເນາະ ດູໂຕນອ້າຍເພິ່ນ ທີ່ຕູ້ຄຳວ່ານະ. ກໍມີຄອມເມັນເນາະ ມີຄອມເມັນໜຶ່ງ ຫຼືວ່າ FC ເພິ່ນໄດ້ຕອບເຂົ້າມາ ຫຼືວ່າຄອມເມັນເຂົ້າມາໃນນີ້ພີ່ນ້ອງເອີຍເນາະ. ເພິ່ນວ່າມັນກະເປັນ ບໍ່ແມ່ນຜູ້ຍິງມາຫາໄດ໋ຕູ້ຄຳ ເພິ່ນວ່າເນາະ ເປັນຝ່າຍຊາຍໄປຫານ້ອງເພິ່ນເອງ. ຫັ້ນນະພີ່ນ້ອງເອີຍເນາະ. ນີ້ກະແມ່ນພີ່ນ້ອງເອີຍເນາະ ອັນນີ້ກະແມ່ນຢູ່. ນັ້ນແຫຼະ ຕູ້ຄຳເຖິງບອກວ່າລາວໃຫ້ດ້ວຍສະເໜ່ຫາເນາະ. ແລ້ວກະຄອມເມັນ ບາງຄອມເມັນ ຫຼືຫຼາຍໆຄົນກະບອກວ່າ ຄືບໍ່ຄືນຊັບສິນ ຫຼືວ່າສົມບັດທີ່ອ້າຍເພິ່ນມາຂໍ ຫຼືວ່າຄືນສິນສອດເນາະ ບໍ່ແມ່ນສົມບັດພີ່ນ້ອງ ຄືນສິນສອດ ຫຼືວ່າຄືນຄ່າດອງໃຫ້ລາວແດ່ຈັກເຄິ່ງໜຶ່ງ ເພາະວ່າກະດູໂຕນລາວ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງເນາະ. ຊຶ່ງຕາມທີ່ເຮົາເບິ່ງໃນຄລິບ ໃນຂໍ້ມູນທີ່ເພິ່ນໄດ້ອັບເດດລົງນັ້ນ ລາວວ່າລາວບໍ່ເອົາຫຍັງໄດ໋ ລາວວ່າ. ໄດ້ຍິນ ຂ້ອຍກໍໄດ້ຍິນແນວນັ້ນຢູ່. ແມ່ນ ລາວບໍ່ເອົາຫຍັງ ກໍແຄ່ເຊັນຮ້າງຢ່າກັນ ແລ້ວກໍໄປທາງໃຜທາງມັນ ແລ້ວກໍພໍ ລາວວ່າເນາະ. ແລະມີຄລິບໜຶ່ງເນາະ ວິດີໂອໜຶ່ງທີ່ຕູ້ຄຳໄດ້ເບິ່ງນະພີ່ນ້ອງເອີຍ ຕູ້ຄຳຈະອັບເດດລົງໃຫ້ເບິ່ງເນາະ ນິດໆໜ້ອຍໆ ໃນເບິ່ງທາງຊ່ອງສາມເມືອງປຽງຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນພາກັນໄປຊຸຍບໍ່ຕອນນັ້ນເນາະ ໄປຊຸຍໄປນັ່ງກິນອີ່ຫຍັງນີ້ແຫຼະ ຫຼືວ່າເພິ່ນຄົບກັນໃໝ່ໆບໍ່ຕອນນັ້ນ ຫຼືວ່າຈັ່ງໃດເນາະ. ເພິ່ນກໍໄດ້ນັ່ງຄຸຍກັນເນາະ ທາງອ້າຍເພິ່ນກໍຮູ້ສຶກແບບວ່າ ຕອນເປັນໄວລຸ້ນນີ້ກໍຄືຊິບໍ່ທຳມະດາພີ່ນ້ອງເອີຍເນາະ ທີ່ຕູ້ຄຳເບິ່ງນະ ລາຍກໍເຕັມແຂນຄືບໍ່ໃສ່ຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນລາວຊິມີລອຍສັກຢູ່ຕົງນີ້ ງາມເດ້ພີ່ນ້ອງເນາະ. ແຕ່ວ່າລາວນັ່ງນີ້ກໍ ຂາລາວນີ້ບໍ່ໄດ້ນິ່ງເດ້ພີ່ນ້ອງ ລາວນັ່ງລາວຊິສັ່ນຂາ ແບບສະໄຕໄວລຸ້ນ ຫຼືວ່າ ຊິວໆ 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 ຫົວໜ້າແຫຼະເນາະ ເຖິງເບິ່ງແລ້ວກໍແບບວ່າ ຍັງຈິດໃຈຍັງໄວລຸ້ນຢູ່ນະ ຍັງໄວລຸ້ນ ຍັງນັ້ນນະ ແຕ່ວ່າສັງຂານ ຮ່າງກາຍສັງຂານມັນໄປບໍ່ໄດ້ເນາະ. ແຕ່ກໍຢາກຫາກຳໄລຊີວິດໄດ້ພີ່ນ້ອງເອີຍເນາະ. ແລ້ວກໍເພິ່ນນັ່ງຄຸຍກັນເນາະ ທັງຜູ້ສາວ ທັງສົມຫວັງວ່າຢາກໄປອາເມລິກາ ໃຈເຢັນໆ ລາວວ່າ ຢາກໄປມັນກໍໄປໄດ້ ລາວວ່າ ຮັກອ້າຍບໍ່ລະ ລາວວ່າເນາະ. ບໍ່ຮັກ ທາງສົມຫວັງບໍ່ຮັກ. ໂອ້ ບໍ່ຮັກກໍບໍ່ໄດ້ໄປແລ້ວ ລາວວ່ານະ. ໄດ້ເວົ້າຫຍອກກັນນະ. ແມ່ນ ແຕ່ວ່າເບິ່ງບຸກຄະລິກ ຫຼືວ່າທ່າທາງນ້ອງສົມຫວັງຕອນນັ້ນທີ່ນັ່ງຄຸຍກັນເນີ້ຍ ເພິ່ນຄືຊິຢາກໄປ ຈຸດປະສົງຄືຢາກໄປອາເມລິກາແຫຼະ. ແມ່ນ. ຢາກໄປຫຍັງ ລາວວ່າ ຢາກໄປເບິ່ງ ໄປເບິ່ງຫຍັງ ໄປເບິ່ງໝ່ອງຢູ່ອ້າຍເພິ່ນ. ໝ່ອງຢູ່ອ້າຍເພິ່ນ ເຮືອນຊານອ້າຍເພິ່ນ. ອ້າຍເພິ່ນຕອບມາວ່າ ບໍ່ມີແລ້ວ ຂາຍໝົດແລ້ວ ຂາຍໝົດແລ້ວ. ອັນນີ້ຕູ້ຄຳເບິ່ງບຸກຄະລິກ ເບິ່ງທ່າທາງລາວເວົ້າແລ້ວນະ ຕູ້ຄຳວ່າຢ້ານເປັນສະໄຕລາວແຫຼະ ລາວກໍຢາກລອງໃຈນ້ອງສົມຫວັງແນ່ໆເນາະ. ຕູ້ຄຳວ່າລາວຍັງບໍ່ຂາຍດອກພີ່ນ້ອງເອີຍ ຕູ້ຄຳວ່າລາວຍັງມີຢູ່ເນາະ ຍັງມີຄົນ ຕາມທີ່ຕູ້ຄຳສັງເກດເບິ່ງໄດ໋ ເພາະວ່າຕອນທີ່ເຮົາເບິ່ງນະ ເຮົາກໍຍັງບໍ່ໄດ້ເຂົ້າໄປເບິ່ງຄລິບ ຈັກທີ່ເພິ່ນຄຸຍກັນ ຫຼືວ່າບຸກຄະລິກທ່າທາງອ້າຍເພິ່ນເນາະ. ເພາະວ່າເພິ່ນກໍອາຍຸປານນີ້ແລ້ວ ບໍ່ວ່າຕິຊິຫຼົງລັກຜູ້ສາວສ່ຳນ້ອຍ ຈົນບໍ່ ງົວຫົວບໍ່ຂຶ້ນ ຈົນບໍ່ຮູ້ຈັກຫຍັງເລີຍເນາະ. ເພິ່ນວ່າຂາຍຊັບສິນໄວ້ ມັນບໍ່ແມ່ນເນາະ ພີ່ນ້ອງ. ນີ້ແຫຼະ ເພິ່ນວ່າເອົາລູກເອົາເມຍ ເວລາບໍ່ເຫັນພໍ່ແມ່ແລ້ວ ຊິຂາຍໄຮ່ຂາຍນາ ຂາຍມູນຂາຍມັງທີ່ພໍ່ແມ່ປັນໃຫ້ນີ້ ໄປຢູ່ນຳລູກນຳເມຍ. ຕູ້ຄຳຝາກເຖິງເລີຍເນາະວ່າ ກໍຂາຍໄດ້ພີ່ນ້ອງ ແຕ່ວ່າຄືຊິໄປ ຄືຊິຂາຍເນີ້ຍ ຖ້າໄດ້ເມຍທາງອື່ນເນີ້ຍ ຂາຍໄປຢູ່ນຳເມຍເນີ້ຍກໍໄດ້ ແຕ່ໄປຊື້ຢູ່ພຸ້ນກໍຕ້ອງໃສ່ຊື່ເຮົາເອງເນາະ. ແມ່ນ. ບໍ່ຂາຍໄປສູ່ເມຍ ຖ້າຂາຍສູ່ເມຍປຸບ ມື້ໃດເນາະ ມື້ໜຶ່ງຖືກຫາເຈົ້າຜິດ ຖຽງກັນ ເຈົ້າເລີກລາກັນ ເປັນຂອງເຂົາເບິດ ເປັນຂອງເຂົາ. ຊຶ່ງແລ້ວກັບເມຍກໍເປັນໃຜບັດນີ້? ຄົນອື່ນ ເປັນຄົນອື່ນ. ເຈົ້າກັບມາຫາຍາດຕິພີ່ນ້ອງ ຄືຍົກຕົວຢ່າງບ່າວໄຊນີ້ເນາະ ລາວເປັນອ້າຍຂ້ອຍນີ້ ລາວໄປແລ້ວ ລາວອອກຈາກຂ້ອຍ ລາວຂາຍໄປສູ່ເມຍ. ຂ້ອຍເຕືອນວ່າຢ່າໄປນະ ຂາຍໄປຫຍັງ ປະໄວ້ນີ້ແຫຼະ ໄປຢູ່ນຳເມຍກໍ ນາເມຍກໍມີ ມູນເມຍກໍມີ ໄປກິນທ່ານີ້ກໍປະໄວ້ນີ້. ບ່າວໄຊກໍບໍ່ຟັງນະພີ່ນ້ອງ ຍົກຕົວຢ່າງ ຂາຍໄປເບິດ ຂາຍເບິດ ໄປແລ້ວເມຍເຕະໜີ ບາດນີ້ພີ່ນ້ອງ ເມຍເຕະໜີ ສົມມຸດຫັ້ນນະ ຈະກັບມາຫາຕູ້ຄຳ ຕູ້ຄຳກໍມີຄອບຄົວແຫຼະ ເຮັດຈັ່ງໃດຊະບາດນີ້? ແນວນີ້ແຫຼະພີ່ນ້ອງເອີຍເນາະ ເພິ່ນຈຶ່ງວ່າຜູ້ເຖົ້າເພິ່ນເວົ້າເນາະ ບ່າວໄຊເນາະ. ແມ່ນ. ອັນນີ້ຄືກັນເນາະ ທາງອ້າຍເພິ່ນນີ້ ຕູ້ຄຳເບິ່ງນີ້ ລາວບໍ່ຂາຍດອກພີ່ນ້ອງເອີຍເນາະ ໜ້າຊິເປັນຂ່າວຈິງວ່າເນາະ. ແຄ່ເອົາຄຳເວົ້າຂອງລາວນີ້ມາລົງ ຫຼືວ່າມາອະທິບາຍໃຫ້ຟັງ ບໍ່ຈັກຕູ້ຄຳວ່າເນາະ. ແຕ່ວ່າເບິ່ງນ້ອງສົມຫວັງນີ້ ແມ່ນລາວຢາກໄປແທ້ເນາະ ຢາກໄປອາເມລິກາ ຢາກໄປເບິ່ງແທ້ເນາະ. ຫຼັງຈາກທີ່ອ້າຍລາວເວົ້າບໍ່ຂາຍປຸບ ນ້ອງສົມຫວັງກໍນິ່ງໄປສັກພັກໜຶ່ງພີ່ນ້ອງເນາະ ນິ່ງໄປສັກພັກໜຶ່ງ ວ່າລາວຕົວະ ວ່າລາວຫຍັງ ວ່າອັນນີ້ເນາະ. ເອົ້າ ຕາມທີ່ເຮົາໄດ້ເບິ່ງ ອັນນີ້ຕູ້ຄຳໄດ້ເບິ່ງກະ ຕູ້ຄຳວ່າ 50-50 ບາດນີ້ເນາະ ທີ່ອ້າຍລາວວ່າຂາຍໄປແລ້ວນະ. ຕູ້ຄຳບໍ່ເຊື່ອ 100 ບາດນີ້ພີ່ນ້ອງ ຕູ້ຄຳວ່າ 50-50 ໄປ ລາວຍັງບໍ່ຂາຍເບິດດອກພີ່ນ້ອງເນາະ. ຂ້ອຍເບິ່ງນີ້ບໍ່ຂາຍ ຂ້ອຍ ຄົນລະດັບນີ້ນີ້ ເນາະ ໂອ້ ຄົນ ບາງເທື່ອລາວກໍອາດຊິລອງໃຈກໍມີ. ບາງເທື່ອແບບ ເພິ່ນຜ່ານຮ້ອນຜ່ານໜາວມາກ່ອນເຮົາແລ້ວ ເພິ່ນກ້າລົງທຶນ ກ້າໄດ້ກ້າເສຍນະ ວ່າໄດ້ກໍໄດ້ ແບບຈະເອົາໃຫ້ ເຫັນບໍ່ ລາວເວົ້າວ່າ ລາວສອນນ້ອງສົມຫວັງເວົ້າ ນີ້ໆ ລາວເປັນນີ້ໆ ຄືແບບຫຶນນະພີ່ນ້ອງ ເບິ່ງສ່ຳໃດຄົນນີ້ນະ. ເຈີຄົນໃຈໃຫຍ່ນະພີ່ນ້ອງເນາະ ໃຈໃຫຍ່ບໍ່ຖືກທີ່ ໃຫຍ່ບໍ່ຖືກທາງກໍຫ່ວຍເນາະພີ່ນ້ອງເອີຍ ອາດເບິດໂຕໄດ້ເນາະ ເບິດຄືກັນໄດ໋ພີ່ນ້ອງເອີຍເນາະ. ເອົາ ສຳລັບປະເດັນນີ້ ຕູ້ຄຳວ່າ 50-50 ເດີພີ່ນ້ອງເອີຍເນາະ. ເອົາ ດຽວ FC ຊິວ່າຕູ້ຄຳ ໂອ້ຍ ເວົ້າຍາວເວົ້າໄກແທ້. ແມ່ນເນາະ ຕູ້ຄຳກໍຢາກໄດ້ໜ້າທີ່ມັນແດ່ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາ ຕູ້ຄຳຊິມາຕອບເລີຍບາດນີ້ເນາະ ເຂົ້າມາປະເດັນຫຼັກ ແຕ່ຕົ້ນຄລິບທີ່ຕູ້ຄຳເວົ້າວ່າ ກົດໝາຍ ທີ່ເພິ່ນເວົ້າ ກົດໝາຍສົມລົດບໍ? ທະບຽນສົມລົດນີ້ນະ ພີ່ນ້ອງເອີຍເນາະ. ຄືກັນເດີພີ່ນ້ອງ ຢູ່ລາວເຮົາກໍມີຄືກັນ ຕອນເພິ່ນຊິມາໄຫວ້ມາຂໍນີ້ກໍມີອຳນາດປົກຄອງ ມີຜູ້ໃຫຍ່ບ້ານ ມີເຈົ້າໂຄດຫຼົວງຕາມາເຊັນ ຝ່າຍຍິງຝ່າຍຊາຍເນີ້ຍ ເປັນພະຍານຫຼັກຖານ ມີຜູ້ໃຫຍ່ເຈົ້າໂຄດຫຼົວງຕາຢ່າງດີເນາະ ແລະເພິ່ນກໍເຊັນໄວ້ວ່າຊິຍື່ນເທົ່າໃດ ຄ່າດອງເທົ່າໃດ ຄາດໄວ້ເທົ່າໃດ ຄ້າງໄວ້ເທົ່າໃດ ແລະເປັນຫຍັງເພິ່ນຈັ່ງມີຄ້າງໄວ້ເນາະພີ່ນ້ອງ ຄ້າງໄວ້ເພື່ອວ່າໃຫ້ທັງສອງກ້ຳສອງຝ່າຍນີ້ຮັກແພງກັນເນາະ ເພື່ອໃຫ້ຊິເລີກກັນ ຊິແຍກຈາກກັນເນີ້ຍ ໃຫ້ມັນເກີດຄວາມຍາກຄວາມລຳບາກໜ້ອຍໜຶ່ງ. ເພາະວ່າຫຍັງ? ເພາະສົມມຸດວ່າຄ້າງໄວ້ 20 ລ້ານ ຫຼື 30 ລ້ານ ໂອ້ ຊິເອົາເງິນໃສເດເນາະ ໄປໃຫ້ເຂົາ ສົມມຸດວ່າຊິປະຊິຮ້າງຫັ້ນນະ. ແຕ່ວ່າເວົ້າໃນອີກກໍລະນີໜຶ່ງ ຖ້າວ່າຄົນມັນຊິໄປອີ່ຫຼີ ມັນກະຫ້າມບໍ່ໄດ້ ພີ່ນ້ອງເອີຍເນາະ. ມີຄືກັນເດີພີ່ນ້ອງເດີເນາະ ເພິ່ນກໍເຊັນໄວ້ຄືກັນວ່າ ເອົ້າ ຖ້າຝ່າຍຊາຍເຮັດຜິດ ຝ່າຍຊາຍເຮັດຜິດ ຄ່າດອງສິນສອດທັງເບິດ ສົມບັດທີ່ຫາຍຸກ ເຂົາເອົາໄປເບິດ ໃຫ້ຝ່າຍຜູ້ຍິງເນາະພີ່ນ້ອງ. ຖ້າວ່າຝ່າຍຜູ້ຍິງມີເຮັດຜິດ ມີຊູ້ມີສາວ ຫຼິ້ນຊູ້ຫຼິ້ນສາວ ເຮັດຜິດ ບໍ່ນັ້ນລູກນຳຜົວບໍ່ເນາະ ບໍ່ອັນ ການບ້ານການເມືອງບໍ່ດີບໍ່ ຜົວພໍໃຈ ເວົ້າກັນກໍມີພີ່ນ້ອງເອີຍເນາະ. ກະເຮົາຄືນມາເຮົາເບິດ ສົມບັດທີ່ເຮົາໄປຂໍໄປແຕ່ງນີ້ກະຄືນເຮົາຄືກັນ ສິນສອດເຮົານີ້ເນາະ. ສົມມຸດຂໍໄປແຕ່ງໄປຂໍ 50 ລ້ານ 60 ລ້ານ ກໍຕ້ອງ ເມຍບັດໄປມີຊູ້ມີແຟນໃໝ່ ຄືນເຮົາເບິດ. ແຕ່ຖ້າເຮົາມີລູກມີເຕົ້າເລີຍວ່າ ຄັນເປັນແນວໃດ? ຖ້າມີລູກມີເຕົ້ານີ້ກະ ຖ້າເວົ້າໃນມຸມນັ້ນກະ ຢູ່ກັບເພິ່ນຊິຖາມເຮົາ ວ່າເຮົາຊິ ຍົກໃຫ້ລູກ ຍົກໃຫ້ລູກບໍ່ ຫຼືວ່າຍົກໃຫ້ໃຜ? ແມ່ນ ແຕ່ວ່າຫຼັກໆນີ້ ລູກນີ້ບໍ່ໄດ້ຢູ່ນຳຝ່າຍຊາຍເດ້. ແມ່ນ ສ່ວນມາກຢູ່ນຳຝ່າຍຍິງ ພີ່ນ້ອງເອີຍເນາະ. ເພາະລູກຕູ້ຄຳນີ້ກະຫຼາຍຄົນພີ່ນ້ອງ ຢູ່ກັບເຂົາເບິດ ຍ້າຍທີລະຄົນ ທີລະຄົນ ທີລະຄົນ. ຈັກຄົນແລ້ວບໍ່ຄັບ ລູກເຈົ້າ? ເຈົ້າຈະເຊື່ອຂ້ອຍບໍ່ນີ້? ຮະ? ເຈົ້າເຊື່ອຂ້ອຍບໍ່? ຂ້ອຍກໍຢາກເຊື່ອຢູ່ເດ້ເນາະ ຂ້ອຍກໍ ຜູ້ດຽວພີ່ນ້ອງເອີຍເນາະ. ນັ້ນກະ ແຕ່ວ່າຢູ່ນຳເຂົາຍັງບໍ່ພໍ ເອົາເງິນນຳເຮົາອີກເດ້ພີ່ນ້ອງ. ເອົາເງິນເຮົາໄປຫຍັງ? ຄ່າລ້ຽງດູ ລ້ຽງດູລູກໃຫ້ຮອດ 15 ປີ ຈົນກວ່າລູກຈະຫາກິນເອງໄດ້ເນາະພີ່ນ້ອງ. ນີ້ແຫຼະ ເອົາເງິນນຳເຮົານີ້ ໄປໃຫ້ເຂົາ ໄປໃຫ້ເຂົາ. ອໍ ກະ 15 ປີກໍ 15,000. ແມ່ນບໍ່? 15 ປີ 15,000 15,000 ຈົນກວ່າລູກຊິຮອດ 15 ປີ ແຕ່ເງິນມັນບໍ່ຮອດດອກ ມັນ 15 ປີນະ ມັນຊິເບິດກ່ອນຕັ້ງແຕ່ມື້ແລກແລ້ວ. ບໍ່ ຕອນນັ້ນອ້າຍຂ້ອຍນີ້ 10 ລ້ານພຸ້ນເດ້. 10 ລ້ານນີ້ເທົ່າໃດວະ? 10 ລ້ານ ຕອນນັ້ນກໍຊິຕົກຢູ່ ຖ້າເປັນເງິນໄທ 10 ປີຄືນຫຼັງແລ້ວແຫຼະ 40,000 ມັ້ງເນາະ ຈັງຫວະປະມານ 40,000 ນີ້ແຫຼະພີ່ນ້ອງ 40,000 ຫຼື 30,000 ຕອນນັ້ນຍຸກນັ້ນມັນເງິນມັນກໍຍັງບໍ່ໄດ້ເຟີ້ນີ້ນະ. ແມ່ນ ຄືເພິ່ນລ້ຽງລູກເນາະ ຄ່າລ້ຽງລູກ ຄ່າລ້ຽງລູກ ແຕ່ວ່າກໍເຮົາເອົາເສຍໃຫ້ເຂົາ ນີ້ແຫຼະພີ່ນ້ອງ ມັນກໍຄືກັນເນາະ. ເຖິງຊິປະຮ້າງກັນນີ້ ຄືເພິ່ນຕ້ອງມາຄຸຍກັນນີ້ ຄືສີກເລີຍເດ້ ສີກໃບສົມລົດເນາະ. ແມ່ນ ຖ້າຍັງບໍ່ສີກນີ້ ຊິໄປເອົາໃໝ່ກໍຄາຄືເກົ່າ ຄາຄືເກົ່າ. ແມ່ນ ເໝືອນກົດໝາຍກໍຄືຄ້າຍໆກັນເນາະ. ຢູ່ໄທກໍຕາມທີ່ຕູ້ຄຳຮູ້ມານີ້ ຖ້າວ່າບໍ່ເຊັນຢ່າຮ້າງ ໃບທະບຽນສົມລົດນີ້ ກໍໄປແຕ່ງງານໃໝ່ບໍ່ໄດ້ ແມ່ນບໍ່ພີ່ນ້ອງ? ແມ່ນເລື່ອງຈິງບໍ່ເນາະ? ອັນນີ້ກໍເວົ້າໃນມຸມແບບວ່າທີ່ທຸກຄົນເນາະ ຫຼືວ່າ FC ຄອມເມັນມາວ່າ ໂອ້ຍ ຕູ້ຄຳເອີຍ ກົດໝາຍທະບຽນສົມລົດຢູ່ລາວບໍ່ມີເນາະ ກໍມີຄືກັນພີ່ນ້ອງເນາະ ອຳນາດປົກຄອງບໍ່ມີຄືກັນ ແລະ ທີນີ້ມັນກໍຢູ່ທີ່ກໍລະນີສອງກ້ຳສອງຝ່າຍຄຸຍກັນໄດ້. ແມ່ນ ຢ່າງຂ້ອຍກັບບ່າວໄຊນີ້ເປັນຜົວເມຍກັນ ຄຸຍກັນເຂົ້າໃຈເນາະ ເຮົາໄປກັນບໍ່ໄດ້ຊະ ຕ່າງຄົນຕ່າງໄປ ແຍກທາງກັນ ມັນກໍໄດ້ຄືກັນ ໄດ້ຄືກັນ ເນາະ ເຂົ້າໃຈກັນເດ້ ເຂົ້າໃຈກັນ. ແຕ່ຖ້າບາງຄົນມັນຢາກຫຍຸ້ງຍາກ ຢາກໄດ້ເງິນ ຢາກໄດ້ເງິນ ຊິເອົາເງິນ ເສຍ ເຫັນແກ່ເງິນນະ ໂອ້ຍ ງົວທີ່ເພິ່ນຄາດໄວ້ກໍໂຕ ມັນກໍຊິຍາກ ສອງໂຕ ພີ່ນ້ອງເນາະ ມັນກໍຊິຫຍຸ້ງຍາກ ເກີດຄວາມກັນຂຶ້ນ. ເຫັນບໍ່ ຕອນໄຫວ້ຂໍທີ່ຕູ້ຄຳເຄີຍອັບເດດລົງຢູ່ເນາະ ຕອນໄຫວ້ຂໍນ້ອງຕູ້ຄຳນະ ກໍມີອຳນາດປົກຄອງ ມີຜູ້ໃຫຍ່ບ້ານ ມີເຈົ້າພວກຕ່າງໆມາເຊັນໄວ້ ເປັນຫຼັກຖານພະຍານ ຝ່າຍຍິງຝ່າຍຊາຍເນາະ ພີ່ນ້ອງເອີຍ ເຊັນກັນໄວ້ ແຕ່ບາງເທື່ອມັນກະຢາກງ່າຍ ກະຢູ່ທີ່ຄົນສອງຄົນເນີ້ຍຄຸຍກັນ ຝ່າຍສອງຝ່າຍຄຸຍກັນ ດອງກັບດອງຄຸຍກັນ ແຕ່ກະມັນກະບໍ່ຕ້ອງເຮັດຄືເກົ່າ ຮີດຄອງ ຕ້ອງເຮັດຄືເກົ່າ ຮີດຄອງ ຕາມຮີດຄອງປະເພນີ ມັນບໍ່ມີໃຜ ແຕ່ມັນກະງ່າຍກວ່າທີ່ນັ້ນຢູ່ ມັນບໍ່ມີໃຜບີບໄດ້ເນາະ ຕອນນັ້ນນີ້ ຖ້າວ່າເຈົ້າບໍ່ເຮັດກະເວົ້າໃນຄວາມເຊື່ອພີ່ນ້ອງເອີຍເນາະ ອັນນີ້ເວົ້າໃນຄວາມເຊື່ອໄດ໋ ສ່ວນບຸກຄົນ ຄວາມເຊື່ອສ່ວນບຸກຄົນ ແຕ່ມັນກະ ມັນຈະອອກໄປທຳນອງນັ້ນ ເໝືອນຄ້າຍໆແບບວ່າ ເຮົາປຸກສ້າງປຸກເຮືອນເນີ້ຍ ເຫັນບໍ່ ຂຶ້ນເຮືອນ ເຮັດບຸນ ເຮັດບຸນບ້ານບຸນເຮືອນ ເພາະຫຍັງ? ເພາະຢາກໃຫ້ມັນເກີດສິລິມົງຄົນ ຄວາມສິລິມົງຄົນ ຢູ່ເຢັນເປັນສຸກ ອັນນີ້ກໍຄືກັນ ມັນມີຮີດມີຄອງເນາະ ເຈົ້າເອົາລູກເອົາເມຍ ເອົາລູກເອົາຜົວ ບໍ່ແຕ່ງບໍ່ແປງ ບໍ່ເຮັດຮີດເຮັດຄອງ ຢູ່ນຳກັນໄປກໍພໍຊິສາຂຶ້ນກໍບໍ່ຂຶ້ນ ພໍຊິເຮັດແນວຊິລຸກຂຶ້ນກໍບໍ່ລຸກເນາະ ມີແຕ່ແນວເປັນອອດແອດ ພີ່ນ້ອງເອີຍເນາະ. ອັນນີ້ສ່ວນຕົວຂອງຕູ້ຄຳນີ້ ຕູ້ຄຳເຊື່ອນະ ເພາະວ່າຕູ້ຄຳເຈີມາແລ້ວ ພີ່ນ້ອງເອີຍເນາະ. ເພື່ອຢາກໃຫ້ເປັນສິລິມົງຄົນແກ່ຕົວເອງ ເຮົາກໍຕ້ອງເຮັດຕາມທີ່ເພິ່ນພາເຮັດ ຕາມຮີດຄອງປະເພນີ ຂຶ້ນບ້ານໃໝ່ ຂຶ້ນເຮືອນໃໝ່ ຜູກແຂນລົດ ຮັບລົດ ເຫັນບໍ່? ຕ້ອງມີຍາຄູຍາຄາມາສູດ ມາເລົ່າໃຫ້ ມານັ້ນໃຫ້ ນັ້ນແຫຼະເຂົາວ່າເພີ່ມສິລິມົງຄົນໃຫ້ຕົວເອງເນາະ ພີ່ນ້ອງເອີຍ. ອັນນີ້ໃນມຸມຂອງການທີ່ຕູ້ຄຳວ່ານະ ຢ່າງເຊັ່ນເນຍ ກໍລະນີທີ່ເຄສນ້ອງສົມຫວັງນີ້ ຖ້າວ່ານ້ອງສົມຫວັງຢາກຄືນລາວກໍໄດ້. ນ້ອງສົມຫວັງກໍປ່ຽນບໍ່ໄດ້ເດ້. ແມ່ນ ແມ່ນ. ໃນເມື່ອຖ້າວ່າລາວຜິດຂໍ້ຕົກລົງກັບຜົວແລ້ວ ລາວເຮັດບໍ່ໄດ້ ລາວບັດຍົກຂໍ້ນີ້ຂຶ້ນມາວ່າ ເອົ້າ ຖ້າເຈົ້າເລີກຢາສູບບໍ່ໄດ້ ຂ້ອຍກໍບໍ່ໄດ້ຄືກັນ. ມັນກໍກາຍເປັນວ່າຕ່າງຝ່າຍຕ່າງເຮັດໃຫ້ກັນບໍ່ໄດ້. ແຕ່ວ່າ ກັນບໍ່ໄດ້. ໃນກໍລະນີທີ່ເວົ້າຮວມຫັ້ນ ເພິ່ນບໍ່ໄດ້ວ່າໄດ້ວ່າຕົກລົງແນວໃດ ຊິເລີກຊິປະໃຜແນວໃດ. ເພິ່ນກໍບໍ່ໄດ້ຕົກລົງກັນເນາະ ເພິ່ນກໍບໍ່ໄດ້ເວົ້າເລື່ອງຂະດອງຫັ້ນນະ ພີ່ນ້ອງເນາະ. ແຕ່ວ່າ FC ນະ ຢາກໃຫ້ນ້ອງສົມຫວັງເນຍ ຄືນສິນສອດລາວນຳແດ່ ເພິ່ນວ່າເນາະ. ແຕ່ວ່າທາງນັ້ນທາງນີ້ອອກມາເວົ້າກໍ ເພິ່ນກໍບອກແລ້ວວ່າອ້າຍເພິ່ນບໍ່ເອົາ. ອ້າຍເພິ່ນບໍ່ເອົາ ອ້າຍເພິ່ນໃຫ້ໄປເລີຍ ເພິ່ນວ່າເນາະ. ແລ້ວຫຼັງຈາກນັ້ນນ້ອງສົມຫວັງກໍຫາຍງຽບກິບ ພີ່ນ້ອງເອີຍເນາະ. ບໍ່ອອກມາແກ້ຂ່າວເລີຍເນາະ ບໍ່ອອກມາອະທິບາຍໃຫ້ FC ຟັງເລີຍ. FC ກໍບໍ່ໄດ້ ບາງຄົນກໍວ່າບໍ່ຕ້ອງອອກມາອະທິບາຍດອກ ບາງຄົນກໍວ່າຕ້ອງອອກມາຂໍໂທດດອກເນາະ ໄດ້ຄືນສິນສອດນັ້ນໄປແລ້ວພໍ ເພິ່ນວ່າເນາະ. ບາງຄົນກໍຄິດເຫັນທາງນ້ອງສົມຫວັງກໍວ່າ ໂອ້ຍ ອ້າຍເພິ່ນກໍເຖົ້າແລ້ວ ກໍຄວນຄິດໄດ້ແລ້ວເນາະ. ກໍຮູ້ຢູ່ວ່າຜູ້ນີ້ເດັກນ້ອຍ ອາຍຸ 22 ປີເອງ ກໍຍັງກຳລັງໄວລຸ້ນ ກຳລັງວອງ ກຳລັງຢູ່ໃນໄວຫຼິ້ນໄວທ່ຽວຫັ້ນແຫຼະ ເພິ່ນວ່າເນາະ. ເພາະວ່ານີ້ກະນ້ອງສົມຫວັງກໍບໍ່ໄດ້ໄປຫາ ອ້າຍເພິ່ນບິນມາຫາເອງ ອີ່ຫຍັງປະມານນີ້ ກໍມີຫຼາຍຄົນເວົ້າຕ່າງໆນານາ ພີ່ນ້ອງເນາະ. ຄວາມຄິດຄົນເຮົາມັນຫຼາຍ ມັນບໍ່ຄືກັນໄດ໋ພີ່ນ້ອງ ຄິດບໍ່ຄືກັນເນາະ. ແຕ່ສ່ວນມາກນີ້ຈະອອກໄປທາງອ້າຍເພິ່ນພຸ້ນແຫຼະຫຼາຍກວ່າເນາະ ກະດູໂຕນສົງສານອ້າຍເພິ່ນ ເພາະວ່າຈາກພາບທີ່ແຕ່ງງານກະ ໂອ້ຍເນາະພີ່ນ້ອງ ຈາກພາບທີ່ແຕ່ງງານກະ ເຫັນແລ້ວກະຄືໄວລຸ້ນກັບຜູ້ເຖົ້າເນາະພີ່ນ້ອງເນາະ. ຄືປູ່ກັບຫຼານ ເກາະແຂນກັນໄປເນາະ. ຄ້າຍໆແບບວ່າ ຖ້າເປັນເຮົາເຈົ້າຂ້ອຍນີ້ໄວລຸ້ນກະ ອັນນີ້ກະ ຕູ້ຄຳບໍ່ໄດ້ດູຖູກ ຫຼືວ່າບໍ່ໄດ້ອັນວ່າເພິ່ນໃດ ບໍ່ໄດ້ດູຖູກ ບໍ່ໄດ້ເວົ້າບຽດບຽນເພິ່ນດອກ ຄືເວົ້າຕາມເນື້ອຜ້າ ຫຼືວ່າຂໍ້ມູນທີ່ເຫັນເນາະ ເພິ່ນເກາະແຂນ ເພາະວ່າມັນກະ ລາວກະເມື່ອຍໄດ໋ພີ່ນ້ອງ ລາວເມື່ອຍ. ແຕ່ວ່າເຈົ້າສາວເມື່ອຍ ຍັງຕີ ເຈົ້າສາວຍັງຕີໄດ້ເນາະ. ຖ້າວ່າລຸ້ນດຽວກັນນີ້ກະ ມັນກະຊິມຸມມອງຊິແບບໜຶ່ງເນາະ ມ່ວນຕີ ໝູ່ກະໝູ່ ໝູ່ໄວລຸ້ນບາດນີ້ເນາະ. ແລະທີ່ສຳຄັນນີ້ ອ້າຍລາວນີ້ໃຈແຮງເນາະ ມາຜູ້ດຽວເລີຍ ມາໂດດໆເລີຍ ຖືວ່າເອົາຢູທູບເນຍເປັນພໍ່ສື່ ເປັນເຈົ້າໂຄດໃຫ້ຊະເນາະ. ແມ່ນ. ຢູທູບເບີເປັນເຈົ້າໂຄດໃຫ້ລາວ. ຢູທູບເບີຄົນນັ້ນເປັນໃຜບັດນີ້ ພີ່ນ້ອງເປັນຄົນຖ່າຍກໍຫຼາຍຄົນໄປຖ່າຍເນາະ. ແລະທີ່ນີ້ຫຼັກໆເລີຍນີ້ຄືສາວໄລເນາະ ສາວໄລລາວກະຖ່າຍແລ້ວກະແນະນຳ ກະຮູ້ຈັກກັນ. ພໍສາວໄລໄປໃຫ້ກຳລັງໃຈ ນັ່ງຄຸຍກັນເນາະ ກະຫາວ່າສາວໄລຊີ້ພຸ້ນຊີ້ພີ້ ເກີນໜ້າເກີນຕາ ອີ່ຫຍັງຕ່າງໆນານາ ຕາມທີ່ເຫັນນີ້ແຫຼະພີ່ນ້ອງເນາະ. ມີຢູ່ຄລິບທີ່ວ່າ AI ອອກມາວິເຄາະພິຈາລະນາເນາະ ຕູ້ຄຳອັບໂຫຼດລົງຍັງບໍ່ໄດ້. AI ເດ້ພີ່ນ້ອງ ຂະໜາດ AI ມັນຍັງຮູ້ຫັ້ນນະພີ່ນ້ອງເນາະ. ຂໍ້ມູນທີ່ຊັດເຈນເລີຍ ຕູ້ຄຳເຮັດເປັນສອງຕອນ ແຕ່ວ່າຍັງລົງບໍ່ໄດ້ພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນຫຍັງ ເນັດກາກບໍ່ ຫຼືວ່າແນວໃດພີ່ນ້ອງ ເນັດຕູ້ຄຳຊິເບິດບໍ່ເນາະ. ຕູ້ຄຳກໍໄດ້ລອງອີກເຄື່ອງນີ້ ລອງເບິ່ງປະມານ 17 ນາທີພີ່ນ້ອງເອີຍເນາະ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍເນາະ ທີ່ຕູ້ຄຳອອກມາຕອບ. ມີຄືກັນເດີເນາະ ກົດໝາຍມີຄືກັນ ມີຄືກັນ ຢູ່ທີ່ວ່າຄົນສອງຄົນຄຸຍກັນອີກເທື່ອໜຶ່ງ. ເລື່ອງກົດໝາຍນີ້ກະບໍ່ແມ່ນດອກວ່າຊິທັນໃດທັນນັ້ນໂລດ ກົດໝາຍເຮົາກະໄດ້ເນາະ ມີຄືກັນພີ່ນ້ອງເອີຍເນາະ. ອຳນາດການປົກຄອງເພິ່ນກະມີ ທະຫານພານ ທະຫານປ່າ ທະຫານບົກ ທະຫານຫຍັງກະມີຄືກັນເນາະ. ຢູ່ໃນບ້ານກະມີທະຫານຄອຍດູແລຄືກັນ ຢູ່ໃນ ທຸກຄົນຢູ່ໃຕ້ກົດໝາຍເບິດ ເວົ້າງ່າຍຊະ ບໍ່ມີໃຜເໜືອກົດໝາຍໄດ້ ນອກຈາກຜູ້ຖືກົດໝາຍ. ຕູ້ຄຳເຊື່ອແນວນີ້ ບໍ່ມີໃຜຢູ່ເໜືອກົດໝາຍໄດ້ ນອກຈາກຜູ້ຖືກົດໝາຍເນາະ ພີ່ນ້ອງເນາະ. ເອົາ ກໍໂອເຄ ປະມານນີ້ ຄລິບນີ້ກໍຈະໄດ້ຂໍຕົວຝາກ ແລ້ວກໍຈົບໄວ້ສ່ຳນີ້ແຫຼະເນາະ ພີ່ນ້ອງເນາະ. ຂອບຄຸນ ຂອບຄຸນ FC ຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ແລະ ກົດ Subscribe ຂໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຄຳ ແລະ ຕູ້ຄຳ ແລະ ບ່າວໄຊ ກໍຊິໄດ້ຂໍອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ບ່າວໄຊເພິ່ນກໍຈະໄປເບິ່ງລາຍມື ໂດຍ ເພິ່ນກໍຊິໄດ້ເບິ່ງລາຍມືຂອງເພິ່ນເນາະ. ເພາະວ່າ ຢູ່ໃສ ຢູ່ໃສ ແຕ່ເພິ່ນຢູ່ໃສ ວ່າຊິໃຫ້ຫ້ອງໃຫ້ນັ້ນເບິ່ງໃຫ້ ເນາະ ເບິ່ງວ່າເປັນຈັ່ງໃດ ຊ່ວງນີ້ ໂຊກດີບໍ່ ເບິ່ງ ຊິຖືກເລກບໍ່ຕິ ທຸລະກິດການງານເບິ່ງກ່ອນ ເນາະ. ເອົາ ໂອເຄ ພີ່ນ້ອງ ທ້າຍສຸດລ່າສຸດນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ ບາຍ.